ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມແລງພີ່ນ້ອງ ຊ່ວງຄ່ຳໆເນາະ. ຫາກະມ້ຽນເກັບກວາດຈູດຂະຫຍະເນາະ ກັບສາວລອຍ ອອກມານາສອງຜົວເມຍ ມາເກັບກວາດອັນບ່ອນເດີ່ນເຮົານີ້ພີ່ນ້ອງ ກັບບ່ອນທີ່ເຮົາອັນຕັດຫຍ້າລົງເນາະ ເກັບມາຈູດໄວ້ພີ້. ຂ້ອຍຈູດໄປທີລະໜ້ອຍພີ່ນ້ອງ ມັນປຽກເນາະ ຈູດໄດ້ສ່ຳໃດ ເກັບກວາດ ຫຼັກໆກໍຄືມາເກັບກວາດໜ້າບ້ານນີ້ແຫຼະ ໜ້າອັນບ້ານສວນເນາະ ເພາະວ່າມັນຈະຊິໄດ້ແປນເດ້ ເພາະວ່າຊ່າງຊິມາມື້ອື່ນເພິ່ນວ່າ ແຕ່ກໍບໍ່ແນ່ ບາງເທື່ອກໍມື້ໜ້າວ່າຊັ້ນ ແຕ່ຊິເພິ່ນນັດກັນແລ້ວມື້ອື່ນ. ອັນນີ້ກໍເກັບກວາດຮຽບຮ້ອຍພີ່ນ້ອງ ອັນນີ້ເຫຼືອແຕ່ກະເບື້ອງນີ້ແຫຼະເນາະ ກໍບໍ່ໄດ້ມີຫຍັງ. ສາວລອຍເພິ່ນຈູດ ໂອ້ຍ ເກັບກວາດບ່ອນນີ້ອອກເບິດເລີຍ ໄມ້ເສດມົງເສດໄມ້ ແລ້ວຈັ່ງຊິເອົາຖົມດິນລົງ ເຫຼືອອີກຫຼາຍຢ່າງຢູ່ກວ່າຊິແລ້ວເນາະ. ບັນຍາກາດຢູ່ບ້ານສວນຊ່ວງຄ່ຳພີ່ນ້ອງ ແມ່ລິດເພິ່ນກໍຍັງເກັບກວາດບໍ່ແລ້ວຢູ່ ຍັງຊິຈູດຢູ່ພີ່ນ້ອງ ອອກມາທຳຄວາມສະອາດໂດຍຕົງເລີຍເດ້ ນີ້ ກ້ຽງຫຼາຍເນາະ. ເກືອລະເບີຍປາ ປາດຸກເຈົ້ານະ ນັ້ນຢູ່ ຍັງຢູ່ ຫາກຫວ່ານນະບໍ່ກິນ ເຮົາໜີພຸ້ນ ຍັງຢ້ານຄົນ ບໍ່ຂຶ້ນມາ. ຂ້ອຍຊິໄປຫາແນວມາອ້ອມໄວ້ ຍາມຝົນ ຢ້ານປາຂ້ອຍອອກ ປາເຄັງຊັ້ນບໍ່ໄດ້ຢ້ານ ມັນເຕັ້ນປັກຫຽງໄປ. ມັນບໍ່ໄດ້ວ່າຊິເຕັ້ນປັກຫຽງ ມັນໂດດອອກໄປເລີຍ ຄັນມັນຢາກອອກ. ເອີ ນີ້ ມັນເຕັ້ນອອກໄປເລີຍ. ບອຍກໍໃສ່ທໍ່ໄວ້ພີ່ນ້ອງ ເພາະວ່າບໍ່ໃຫ້ນ້ຳມັນລົ້ນເດ້ ໃຫ້ນ້ຳມັນໄຫຼເຂົ້າທໍ່ແລ້ວມັນອອກພຸ້ນ ບໍ່ໃຫ້ມັນລົ້ນ. ມື້ນັ້ນເພິ່ນປິດທໍ່ໄວ້ ບໍ່ໄດ້ລົ້ນ ບັດນີ້ມັນລະເຜືອດອອກເບິດຕິ. ນີ້ປາຂ້ອຍແລ່ນນຳກົ້ນຢູ່. ບອຍເປັ່ງນ້ຳໃສ່ພີ່ນ້ອງ ຈັ່ງວ່ານ້ຳເຕັມເລີ່ມໃສຂຶ້ນມານະ. ຄັນຝົນບໍ່ຕົກຫຼາຍມື້ນີ້ກໍນ້ຳຈັກໜ້ອຍກໍໃສຄືເກົ່າແລ້ວ ເພາະວ່າມັນບົກຕະຫຼອດ. ບໍ່ໄດ້ຍາກດູດນ້ຳປ່ຽນນ້ຳດອກພີ່ນ້ອງ ເພາະວ່າມັນປ່ຽນນ້ຳອັດຕະໂນມັດ ເພາະວ່າໄດ້ເປັ່ງນ້ຳໃສ່ຕະຫຼອດເນາະ ບໍ່ໄດ້ຄືແບບວ່າຄອງທີ່ເຮົາແບບຜ້າຢາງບໍ່ໄດ້ຂາດເດ້. ອັນນີ້ຜ້າຢາງມັນຂາດແລ້ວມັນຊຶມ ນ້ຳຊຶມອອກເບິດ ແລ້ວກໍທ່ຽວເປັ່ງນ້ຳ ສອງມື້ເປັ່ງເທື່ອໜຶ່ງຈັ່ງຊີ້ນະ. ນີ້ພຸ້ນປາຫຼາຍ ປາເຄັງ ປາເຄັງເກືອບ 200 ໂຕ ຊື້ສາມຖົງ ຖົງລະ 60 ກວ່າໂຕພີ່ນ້ອງ. ເອົາເກືອປາກ່ອນ ເກືອປາຍາມແລງກ່ອນຈ້າ. ໂອ້ ນ້ຳມັນເລີ່ມໃສແລ້ວ ກໍເລີຍເຫັນຊັດພີ່ນ້ອງ. ພໍໄດ້ແຍງ ພໍໄດ້ເກືອກໍມີຄວາມສຸກແລ້ວ ບໍ່ໄດ້ກິນກໍໄດ້. ຄືຊິມັນເນາະ ປາລ້ຽງ. ຜູ້ໃດຢາກໄດ້ກໍເອົາໂລດ ມາຊື້ເອົາໂລດ. ຖ້າຂາຍໄປດຳນາບໍ? ເຫຼືອກິນກໍຂາຍພີ່ນ້ອງ ບໍ່ເວົ້າຫຼາຍ ເພາະວ່າເຮົາລ້ຽງນີ້ກໍເພື່ອເຮົາຢູ່ແລ້ວ ເພາະວ່າຍາມນາກໍບໍ່ໄດ້ຫາຢູ່ຫາກິນເດ້. ແມ່ນ ພໍຮອດຍາມນາມາເທື່ອໃດແລ້ວ ເຮົາບໍ່ໄດ້ຫາຢູ່ຫາກິນປານໃດເດ້ພີ່ນ້ອງ ສ່ວນຫຼາຍ ພໍບໍ່ໄດ້ຊື້ເຂົາຫັ້ນນະ ອີ່ຫຍັງກໍເຫຼືອກິນຈັ່ງຂາຍຊີ້ນະ. ກິນແດ່ຂາຍນຳ. ສວນໃຜວ່າສວນນີ້ ສວນໃຜມາ? ສວນພໍ່ເຖົ້າໄຂ່ ສວນໃຜລະ? ສວນພໍ່ເຖົ້າໄຂ່ຕິ? ຈັກເດັກນ້ອຍເຂົາມາ ບໍ່ຮູ້ວ່າເຂົາເອົາຂອງໃຜມາ ບໍ່ຮູ້ວ່າເຂົາເອົາຂອງໃຜມາ. ແຕ່ເຂົາເຮັດເຮືອນພຸ້ນ ບໍ່ ແຕ່ຄາວຊຸມຂ້ອຍເຮັດອັນສວນແປງ. ແຕ່ໂຕໃຫຍ່ປາຕະພຽນ. ຂີ້ໝູມັນເຄັມເດ້ເນາະ. ແມ່ນ ມັນໃສ່ກະຢາຕົ້ນບັກຫຸ່ງ ມັນເຄັມ ມັນຊິເປື່ອຍ. ເອີ ມະເຂືອນະຄືຢູ່. ແມ່ລິດເພິ່ນໃສ່ຝຸ່ນພີ່ນ້ອງ ເອົາຂີ້ໝູມາໃສ່ ໃສ່ຕົ້ນມະເຂືອເພິ່ນ. ມະເຂືອນີ້ງາມຢູ່ແລ້ວ ຄັນໃສ່ຝຸ່ນຂີ້ໝູ. ແຕ່ຂໍມະເຂືອຂ້ອຍກັບເຂືອຂອງມາລານະ ຂອງຂ້ອຍນະ ຄົນລະອັນນັ້ນເດ້ຈ້າ. ຄົນລະພັນບໍ່? ຂອງຂ້ອຍຄືໜ່ວຍຍາວ ໆ. ຂອງມາລາເປັນປຸ່ມໆ ບໍ່? ເປັນນຳຕົ້ນມັນສູງວ່າຈັກ. ບໍ່ຮູ້ ມັນໜ່ວຍໃຫຍ່ຍາວເດ້ ມັນກຳລັງເປັນໝາກ ເດ້ ເປັນໝາກຢູ່ເດີພີ່ນ້ອງນີ້. ໂອ້ ສອງຕົ້ນນີ້ເປັນໝາກເລີຍເດ້. ປູກແປັບດຽວໄດ້ກິນເນາະ ມະເຂືອນີ້ປູກບໍ່ໄດ້ຍາກ ປູກບໍ່ເຫິງແມ ໄດ້ກິນໝາກໂລດ. ເອີ ຄັນໄດ້ຕິດແລ້ວແມ່ນໄດ້ກິນໝາກໄວໂລດ ມະເຂືອນີ້. ຕົ້ນບັກຫຸ່ງເຮົາກໍແມ່ນແທ້ນະ ສູງແລ້ວ ງົວເຮັດຊື່ໆ. ງົວເຮັດ ມັນກຳລັງຂຽວ. ຖ້າແມ່ນນະ ສູງສ່ຳຕົ້ນບັກສີດາໂຕນີ້ນະ ບໍ່ຈັກ. ບໍ່ຮອດ ຕົວນັ້ນກະຄຸມນ້ຳຊິຕາຍ. ບໍ່ໃສ່ຫຼາຍກໍຢ່າເລີຍ ຢ້ານຝົນຕົກ. ສາວລອຍເພິ່ນອັນໃສ່ຝຸ່ນ ເພິ່ນເດັດໃບອອກນຳພີ່ນ້ອງ ມັນຈັ່ງສູງ. ເປັນນຳເຈົ້າເດັດໃບບໍ່ຈັກເດີ ມັນຈັ່ງສູງ. ຕົ້ນມັນງາມ ຕອນມາປູກມັນສູງ. ຄອຍຊິໃຫ້ມັນເປັນພີ່ລ້ຽງ. ພີ່ລ້ຽງອັນ ເປັນພີ່ລ້ຽງ ອັນຮົ່ມເງົາ ອັນນີ້ເປັນທັງລຸ່ມທັງເງົາ. ຈັກຕົ້ນມະເຂືອຫຼືຕົ້ນນີ້ຊິໃຫຍ່ກ່ອນກັນ. ແຕ່ທີ່ແນ່ໆ ທາງຫຼັງນະ ມະເຂືອເປັນພີ່ລ້ຽງໝາກຫຸ່ງເຈົ້າແລ້ວ. ຕອນແລກຊິປູກໝາກຫຸ່ງເປັນພີ່ລ້ຽງອັນເຂືອ. ໃຫຍ່ບໍ່ທັນບໍ່? ໃສ່ຂີ້ງົວມັນມັກເກີດຫຍ້າ ຄັນຍາມຝົນນະພີ່ນ້ອງ. ແມ່ນ ໃສ່ຂີ້ງົວນະເກີດຫຍ້າແນ່ນອນ ເພາະວ່າງົວກິນຫຍ້າ. ໃສ່ຫຍ້າເຕັມ ໃສ່ເຂົ້າຄືກັນ. ເລື່ອງງາມງາມ. ບັນຍາກາດຍາມແລງຈ້ານີ້ ທີ່ບ້ານສວນຂອງເຮົາ. ກອງໜໍ່ໄມ້ສະຫຼອຍ ອັນນີ້ກໍບໍ່ໄດ້ເອົາອອກເລີຍ. ອັນນີ້ຕົ້ນອັນນີ້ນະເປັນພຸ່ມໃສ່ເລີຍ ຕົ້ນສົ້ມສ່ຽວນີ້. ຜັກກະເສດສະຫຼອຍກໍ ບໍ່ແມ່ນປາກິນບໍ່ ຜັກກະເສດນີ້ກະ ມັນຫ້ຽນອີກແລ້ວພີ່ນ້ອງ ຜັກກະເສດ. ປານມາແຫ້ນມາກັດຢູ່ນີ້ ປາເຂັງ ບັກບົ້ງກໍບໍ່ໄດ້ຫຍັງເຮັດ. ອັນນັ້ນກໍຫ້ຽນແຊກໆ ມັນກຳລັງໄຕ່ລົງນ້ຳ ເພາະວ່າຫ້ຽນແລ້ວ. ເຫັນບໍ່ ໜໍ່ໄມ້ກໍອອກໜໍ່ໄປແລ້ວເນາະ. ນີ້ແຫຼະພີ່ນ້ອງ ພໍໄດ້ແຍງ. ກໍໂຮນສີໄຄເຂົາກໍງາມໆເດ້ ອີ່ແມ່ເປັນຄົນປູກ. ງາມອີ່ຫຼີກໍໂຮນສີໄຄ ໃຫຍ່ຄັກ. ນີ້ດອກກະຈຽວ ໄດ້ເກັບກິນຄູ່ມື້ພີ່ນ້ອງ ພໍໄດ້ກິນຫັ້ນນະ. ຢາກຍາມໃດກໍເກັບກິນເນາະ ດອກກະຈຽວນີ້ ມີຕະຫຼອດເລີຍ. ມັນຂຶ້ນມາຊ້ອນຂຶ້ນຊ້ອນຂຶ້ນ ເຫັນບໍ່? ເມື່ອກີ້ມັນຂຶ້ນມາດຳໜໍ່ສອງໜໍ່ ມັນຂຶ້ນມາເກືອບ 10 ໜໍ່ແລ້ວ ເຫັນບໍ່? ຂຶ້ນມາເລື້ອຍໆເລີຍ ແຕກໜໍ່ຂຶ້ນເລື້ອຍໆ ຫຼາຍກວ່າປີແລ້ວນີ້ອີກ. ເນາະ ຕໍ່ກໍຫຼາຍຂຶ້ນ ເພີ່ມຂຶ້ນເລີຍ. ນີ້ພີ່ນ້ອງ ບັນຍາກາດຍາມແລງ. ໜໍ່ໄມ້ກໍອອກແລ້ວ ເລີ່ມຊິໄດ້ຮັບຜົນຜະລິດແລ້ວເນາະ ຫຼາຍໆຢ່າງແລ້ວນະ. ຫຼາຍຄົນວ່າ ໂອ້ຍ ສະອອນເດ້ ປູກອີ່ຫຍັງກໍເປັນເບິດ ເປັນໝາກເບິດ ເພິ່ນວ່າໄດ້ຮັບຜົນຜະລິດເບິດ. ຍັງບໍ່ທັນໄດ້ຮັບເບິດຊຸຢ່າງເດີພີ່ນ້ອງ ຍັງບໍ່ທັນປະສົບຜົນສຳເລັດເນາະ ຂອງການປູກ. ມັນຕ້ອງໄດ້ກິນແບບຫຼາຍຢ່າງຂຶ້ນ ຫຼາຍໆຢ່າງນະ ຈັ່ງຊິວ່າແບບໄດ້ກິນຫັ້ນນະ. ອັນນີ້ມັນກໍຫາກໍເລີ່ມ ຫາກໍໄດ້ກິນແຕ່ບັກມ່ວງພີ່ນ້ອງ ດອກກະຈຽວ ອີ່ຫຍັງເລັກໆນ້ອຍໆເນາະ. ໜໍ່ໄມ້ກໍຍັງບໍ່ທັນໄດ້ກິນນະ ຈັ່ງຊີ້ນະ ແຕ່ວ່າມັນກໍຖືວ່າມັນອອກໜໍ່ແລ້ວ ກໍຖືວ່າບໍ່ເຫິງກໍໄດ້ກິນເນາະ. ຄ່ອຍເປັນຄ່ອຍໄປ ຍັງອີກຫຼາຍຢ່າງຢູ່ພີ່ນ້ອງ. ຄັນມັນຂຶ້ນເບິດ ໄດ້ກິນເກືອບຊິເບິດທຸກຕົ້ນນັ້ນລະ ຈັ່ງຊິວ່າປະສົບຄວາມສຳເລັດເນາະ. ເພາະວ່າຄືທີ່ເຫັນນັ້ນແຫຼະ ບາງຕົ້ນມັນຕິດໄປແລ້ວ ແຕ່ວ່າມັນກໍຍັງຕາຍຫັ້ນເດ້ພີ່ນ້ອງ. ເຮົາຕ້ອງດູແລມັນໄປຈົນກວ່າມັນຊິເປັນໝາກພຸ້ນລະ ຈົນມັນຕົ້ນໃຫຍ່ເນາະ ເຮົາຈັ່ງຊິປ່ອຍໄດ້ຫັ້ນນະ ເຮົາຈັ່ງຊິບໍ່ຍາກຫົດນ້ຳເນາະ. ນັ້ນລະ ຮອດມື້ໃດທີ່ເຮົາບໍ່ໄດ້ຫົດນ້ຳຕົ້ນໄມ້ ນັ້ນລະ ມື້ນັ້ນແຫຼະ ຄືປະສົບຄວາມສຳເລັດໃນການປູກ. ເຂົ້າມາສວນອຳມາລາພີ່ນ້ອງ. ບ້ານສວນເພິ່ນ ເພິ່ນປູກອີ່ຫຍັງຫຼາຍຢ່າງເດ້. ອາຈານກໍເອົາແຜ່ນສີຊະ ວ່າ ໃຜຊິແຕ່ງແບບໃດມາລະ ໃຜຊິເດັ່ນກວ່າກັນ ໃຜຊິເລີດກວ່າກັນ. ໂອ້ຍ ຜັກບົ້ງຄືວ່າຫາກະຫວ່ານມື້ວານນີ້ ຂຶ້ນແຫຼະ. ອາຈານກໍເອົາທີມມາ ຍັງວ່າຜັກບົ້ງສອງມື້ກໍຂຶ້ນ ສະວ່າຂຶ້ນໄວ ໄວແທ້ວ່າ. ລາວຫາກະຫວ່ານມື້ວານມື້ຊືນນີ້ ມື້ກ່ອນນີ້ ເອີ ຂຶ້ນແລ້ວ ເຫັນແລ້ວ. ໄປໃສແມ່ໃຫຍ່ ເມືອແລ້ວ ເມືອແລ້ວຄັບ. ເອີ ບາຍ ບາຍບາຍ. ມາແຕ່ເວັນບໍ່? ໂອ້ຍ ງາມຂະໜາດ ເພິ່ນກໍປູກກັນຢູ່ເນາະ. ອີ່ຫຍັງນີ້ ໝາກອີ່ຫຍັງ ອຳມາລາ ລິນຈີບໍ່ນີ້? ແມ່ນ ລິນຈີເຈົ້າ. ເອີ ໄດ້ປູກ ສອງຕົ້ນ ລິນຈີສອງຕົ້ນ. ເອີ ກໍຊິບໍ່ໄກເນາະ ກັບຕົ້ນບັກສີດາເນາະ ກໍຊິບໍ່ໄກເນາະ ບໍ່ໄກດອກ. ປູກບວບຫຼ່ຽມໄດ້ໄງ ກັບຝັ່ງນະ ບວບຫຼ່ຽມ ເສັດ ກະມັນຂຶ້ນໄປ ກະວ່າເສັດອຸໂມງເດ້. ເອີ ປູກຍາວພຸ້ນເລີຍ ເປັນອຸໂມງທາງເຂົ້າ ຄັນມັນຊິເປະຄືຄວາມຄິດນະ. ຕັດເລີຍ. ເອົາເຮັດຫາວມັນຂຶ້ນ ແລ້ວກໍເຮັດຕາໜ່າງຂ້າງບົນເດ້. ອໍ ຄ້າຍໆຄືອັນເຮົາໄປຮ້ານອາຫານອີ່ຫຍັງເນາະ ເຮັດມັນເປັນອຸໂມງ. ເອີ ແລ້ວກໍເປີດໄຟເຊັງຊີມາບັບມາບັບ ແຕ່ບໍ່ຮູ້ວ່າມັນຊິເກີດບໍ່ເກີດເດ້. ນາງປູກຫຼາຍ ພີ່ນ້ອງປູກ. ເອີ ໂອ້ຍ ຫົວອາຫານກູເນົ່ານະ ມັນຮອດບໍ່ຢາກສ່ຳປານະ ກິນແວບໆ ແລ້ວກໍພວກຂ້າງລ່າງຄືເກົ່າ. ຫົວອາຫານມັນເນົ່າ ມັນບໍ່ຫອມເນາະ. ເອີ ມັນບໍ່ແຊບ ມັນເໝັນມັນ. ແມ່ນ ບໍ່ເປັນຕາກິນແລ້ວນັ້ນນະ ຊື້ໃໝ່. ນາງບັກຫຼາຍໆນີ້ ຊອບເທົ່າໃດກໍເຮົາຊື້ມາໃຫ້ 420 ບໍ່ 420 ຢູ່ປາກຊ່ອງ. ໂອ້ຍ ກໍຊິອົດສາລ້ຽງໃຫ້ມຶງກິນ. ມັນບໍ່ມີແນວກິນຕິຂອງເຈົ້າ ມັນມີຫຍັງກິນ ມັນບໍ່ມີຜັກບົ້ງບໍ່ແມ່ນບໍ່? ມັນກິນໃບບົວຢູ່ບໍ່? ບໍ່ກິນຕິ. ຜັກຕົບກໍໄຫຼໂຫໄປຝັ່ງພຸ້ນລະພີ່ນ້ອງເອີຍ. ຕະກີ້ນາງກໍຊິໄວ້ຝັ່ງນີ້ກັບຝັ່ງນັ້ນ ມັນອັນນັ້ນເດ້ ມັນຄອຍທາງພຸ້ນ. ໂອ້ເນາະ ດອກໄມ້ເພິ່ນກໍຫຼາຍໆ ພີ່ນ້ອງ ງາມເລີຍເດ້ ເປັນທາງເຂົ້າເນາະ ມີເບິດທຸກດອກ. ດອກມັນໃຫຍ່ຫຼາຍຈົນວ່າຫັກ ມັນໜັກ. ເອີ ຫັກ ຕົ້ນມັນນ້ອຍ ກິ່ງມັນນ້ອຍ ມັນເປັນແຕ່ນ້ອຍ ເປັນແຕ່ນ້ອຍ ເປັນດອກໃຫຍ່ໄປເນາະ. ໂອ້ ງາມໆ ເບິ່ງແດ່ ສຸດຍອດ ສຸດຍອດ ງາມຫຼາຍ. ຊິບໍ່ໄດ້ກິນໝາກບໍ່ລິນຈີ? ໄດ້ກິນຢູ່ແລ້ວ ມັນໃກ້ຄົນນະນີ້ ເຮົາວ່າໄດ້ກິນຢູ່ ເຈົ້າດູຫົດເດ້. ໃກ້ຄົນແລ້ວກໍໃກ້ນ້ຳແດ່. ເອີ ໃກ້ຄົນໃກ້ນ້ຳໃກ້ຄອງແດ່ ບັດມັນໃຫຍ່ລະຮາກມັນກໍຊີລົງໄປພຸ້ນລະ. ຊິ ໃຫຍ່ ງູມັນຊິລົງໜອງເຈົ້າລະເດີນະ. ນີ້ນະ ນັ້ນນະ ລອຍແຫຼະໆໆ ນັ້ນນະ ງູນ້ອຍ. ງູຄໍແດງພີ່ນ້ອງ ລົງໄປຂຶ້ນບໍ່ໄດ້ ເທີກໍຕາຍນະຈ້າ. ຂຶ້ນມາ ຂຶ້ນມາ. ເສັດ. ໄປຊ່ອຍງູກ່ອນພີ່ນ້ອງເອີຍ. ຊ່ອຍມັນເອົາບຸນ ເລະຕາຍ ຂາ ສ່ຳຂາມັນ. ໂອ້ຍ. ລົງໄປເອົາມັນ. ຂຶ້ນໄດ້ແບບມື່ນ ໆ ມັນຂຶ້ນບໍ່ໄດ້ດອກ. ໂອ້ ຜັກບົ້ງຈັນເປັນໄວເນາະ. ມານີ້ເຈົ້າແມ່ນາຄີ. ບໍ່ໄດ້ດອກ. ຊິຊ່ອຍຊີວິດນີ້ກໍໄດ້ ໂອ້ຍ. ແລ້ວ ເອົາມັນບໍ່ໄດ້ດອກ ມັນກໍມຸດນ້ຳເນາະ. ບາດມຶງເມື່ອຍພຸ້ນແຫຼະ. ເອີ ບາດມັນເມື່ອຍພຸ້ນແຫຼະ. ເພິ່ນ ພໍແລ້ວຕົ້ນໄມ້ປູກ ພໍແລ້ວຕົ້ນໄມ້ກິນໝາກເຈົ້າ. ຍັງ ຢາກໄດ້ໝາກມ່ວງອັນນັ້ນພີ່ນ້ອງ ຢາກໄດ້ໝາກມ່ວງແອັບເປິ້ນ ຍາມມັນເປັນໝາກມັນງາມ ມັກຄວາມສວຍງາມ ແຕ່ບໍ່ແຊບກໍຊ່າງ ຢາກໄປປູກ ໄວ້ ໄວ້ເອະເນາະ ທາງໜ້າບ້ານເດ້. ແມ່ນ ໆ ຈັກສອງຕົ້ນ. ມັນງາມຊື່ໆ ຫົວນາງປູກເບິດແລ້ວພີ່ນ້ອງ ປູກເບິດແລ້ວ. ແມ່ນ. ວ່າມັນຂຶ້ນຊ້ຳຊິຫົກເດນີ້ ເບິ່ງຕົ້ນເຕັມເບິດແລ້ວ. ຫ້ວຍ ກະຫົກແລ້ວເນາະ. ໂອ້ຍ ຊ້ຳຊິຫົກອີ່ຫຼີ. ແຕ່ຊ່ຳນີ້ກໍຍັງເລີ່ມຫົກແລ້ວນີ້ ປູກຫຼາຍຈັກໜ້ອຍກໍແນມບໍ່ເຫັນກັນຊະເບິ່ງບັດແລ້ວ. ບັດຕໍ່ໄປອະນາຄົດນີ້ຈ້າງຊິແນມເຫັນກັນພີ່ນ້ອງ. ຝັ່ງໜ້າກັບຕົ້ນໄມ້ຮຽງຂ້າງເດ້ ມັນສະຫຼັບກັນເດ້ ມັນບໍ່ໄດ້ປູກເຊິ່ງກັນເດ້ ຂອງມາລາ ຂອງບອຍພັດຢູ່ກາງ ຂອງລາວພັດຫຍັບມາອີກຢູ່ກາງ ແບບສະຫຼັບກັນອັນນີ້ ບັດມັນຂຶ້ນແລ້ວມັນຊິແບບບໍ່ເຫັນຫຍັງນະ ໄດ້ເອີ້ນຫາກັນນັ້ນແຫຼະ. ນີ້ແຫຼະພີ່ນ້ອງເນາະ ດຽວລໍລຸ້ນວ່າມື້ອື່ນຊ່າງຊິມາບໍ່ເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີພີ່ນ້ອງ ໄປແລ້ວ ສະບາຍດີ. ແວະມາຫຼິ້ນຍາມມີຍາມລາ ເຈ້ໂພລາກໍກັບແລ້ວ ເພິ່ນມາແຕ່ເຊົ້າພຸ້ນບໍ່? ນາງມາວ່າບ່າຍ ຫວ່າງບ່າຍ. ອໍ ເພິ່ນເວົ້າຢູ່ມື້ວານວ່າເພິ່ນຊິມາ. ດຽວເມືອໃຫ້ລູກພີ່ນ້ອງ.